ນີ້ກໍຄືລະດູໝາກໄມ້ ອັນນີ້ກໍຄືພີຊ cherry my favorite ກໍຄືກິໂລ 2000 2000 ກະຕົກຢູ່ປະມານ 40 ປາຍພັນກີບພວກເຈົ້າ. ແລະອັນນີ້ບລູເບີຣີ ຄືໝາກໄມ້ ລະດູໝາກໄມ້ ກໍຄືໝາກໄມ້ຢູ່ນີ້ໝົດເລີຍ ລາຄາຖືກແຮງ. ທຸກຄົນ ໝາກໄມ້ທັງໝົດທັງມວນນີ້ ຈ່າຍໄປບໍ່ຮອດ 50 ພັນເນາະ ເອີຍ ຮອດຢູ່ 50 ພັນ. ອັນນີ້ 64 ພັນ ໝາກເຊີຣີໂລໜຶ່ງ 44 ພັນ ແລ້ວກະສະຕໍເບີຣີ 2 ໂລຕໍ່ 1000 ເປໂຊ ກະ 2 ກິໂລຕໍ່ 22 ພັນ ໂດຍລວມກະບໍ່ຮອດແສນ ຊື້ໝາກໄມ້ຢູ່ນີ້ເນາະ ໝາກໄມ້ຖືກແຮງ ແລ້ວກະລົດຊາດແຊບ ມັນແບບ ມັນໄດ້ລົດຊາດຂອງໝາກໄມ້ແທ້ໆຫັ້ນນະ ມັນບໍ່ແມ່ນແບບປຸງແຕ່ງ ຫຼືວ່າແບບໃສ່ສານເຄມີອີ່ຫຍັງຫັ້ນນະ ເຮົາກໍບໍ່ຮູ້ເນາະວ່າມີສານເຄມີບໍ່ ແຕ່ວ່າມັນແບບລົດຊາດມັນໄດ້ແບບ ໄດ້ລົດຊາດຂອງໝາກໄມ້ຄືໂຕນັ້ນແທ້ໆຫັ້ນນະ. ແລ້ວເຮົາກໍມາເຈີຂໍ້ມູນໜຶ່ງ ປະເທດຊິລີເປັນປະເທດທີ່ສົ່ງອອກໝາກເຊີຣີ ຫຼືວ່າໝາກໄມ້ອື່ນໆ ເປັນອັນດັບຕົ້ນໆຂອງໂລກພວກເຈົ້າ. ແລ້ວຂ້ອຍກໍແບບໂຊກດີທີ່ມັກກິນໝາກໄມ້ ແລ້ວກໍໝາກໄມ້ຖືກຫັ້ນນະ ໂອ້ຍ ສຸດໆເລີຍ.